ໃນວັນທີ 13 ພະຈິກ 2025 ນີ້, ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ ໄດ້ຊີ້ແຈງຕໍ່ຄຳຊັກຖາມບັນຫາພົ້ນເດັ່ນຂອງສະມາຊິກສະພາແຫ່ງຊາດ ຕໍ່ກັບການກຳນົດສາມຄາດໝາຍຕົ້ນຕໍໃນແຜນເງິນຕາ 5 ປີ, ໂດຍສະເພາະຄາດໝາຍອັດຕາເງິນເຟີ້ໃຫ້ຢູ່ໃນລະດັບສະເລ່ຍ 5 ສ່ວນຮ້ອຍ. ສະເໜີໃຫ້ທະນາຄານແຫ່ງ ສປປ ລາວ ຊີ້ແຈງ ແລະ ຢັ້ງຢືນຄວາມແນ່ນອນວ່າ ຈະສາມາດຈັດຕັ້ງປະຕິບັດໄດ້ຫຼືບໍ່ ຖ້າເພີ່ມດັດຊະນີເງິນເດືອນ, ຜົນທີ່ຕາມມາຄືລາຄາສິນຄ້າເພີ່ມສູງຂຶ້ນ, ໄພເງິນເຟີ້ຈະກັບຄືນມາບໍ່? ການເພີ່ມຄັງສຳຮອງເງິນຕາຕ່າງປະເທດ ເພື່ອໃຫ້ກຸ້ມການນຳເຂົ້າໄດ້ 5 ຫາ 6 ເດືອນຂຶ້ນໄປ ໃນທິດທາງຕໍ່ໜ້າ, ທະນາຄານແຫ່ງ ສປປ ລາວ ຈະສາມາດບັນລຸໄດ້ຄືແນວໃດ ແລະ ດ້ວຍວິທີໃດແດ່? ຕໍ່ກັບບັນຫາດັ່ງກ່າວ, ທ່ານນາງ ບຸນຄຳ ວໍລະຈິດ ໄດ້ຊີ້ແຈງວ່າ ການຄວບຄຸມອັດຕາເງິນເຟີ້ໃຫ້ຢູ່ໃນລະດັບສະເລ່ຍ 5 ສ່ວນຮ້ອຍ ເປັນຄາດໝາຍທີ່ທ້າທາຍໃນສະພາບຄວາມບໍ່ແນ່ນອນຂອງການຈັດຕັ້ງປະຕິບັດນະໂຍບາຍຂອງບັນດາປະເທດເສດຖະກິດໃຫຍ່ ແລະ ລັດຖະບານກໍມີແຜນການປັບເພີ່ມຂຶ້ນດັດຊະນີເງິນເດືອນໃຫ້ແກ່ພະນັກງານ, ອາດຈະສົ່ງຜົນຕໍ່ການເໜັງຕີງຂອງອັດຕາເງິນເຟີ້ຢ່າງຫຼີກລ່ຽງບໍ່ໄດ້. ແຕ່ເຖິງຢ່າງໃດກໍຕາມ, ທະນາຄານແຫ່ງ ສປປ ລາວ ກໍຈະສູ້ຊົນ ແລະ ຄົ້ນຄວ້າບັນດານະໂຍບາຍ ແລະ ມາດຕະການໃຫ້ແທດເໝາະກັບສະພາບທີ່ເກີດຂຶ້ນຕົວຈິງ, ໂດຍການສົມທົບກັບບັນດາຂະແໜງການກ່ຽວຂ້ອງ, ຄົ້ນຄວ້າມາດຕະການຄຸ້ມຄອງລາຄາສິນຄ້າ ໄປຄຽງຄູ່ກັບມາດຕະການທາງດ້ານການເມືອງແນວຄິດ, ໂດຍການສ້າງຄວາມເຂົ້າໃຈໃຫ້ສັງຄົມຕໍ່ການປັບເພີ່ມຂຶ້ນດັດຊະນີເງິນເດືອນໃຫ້ພະນັກງານ, ເພື່ອບໍ່ເຮັດໃຫ້ພໍ່ຄ້າຊາວຂາຍສວຍໂອກາດປັບຂຶ້ນລາຄາສິນຄ້າໃນທ້ອງຕະຫຼາດ. ສຳລັບການຄວບຄຸມອັດຕາເງິນເຟີ້ໃຫ້ບັນລຸຕາມຄາດໝາຍທີ່ຕັ້ງໄວ້ນັ້ນ, ທະນາຄານແຫ່ງ ສປປ ລາວ ກໍບໍ່ສາມາດຈະເຮັດສຳເລັດ ຫາກບໍ່ໄດ້ຮັບການຮ່ວມມື, ການປະກອບສ່ວນຈາກທຸກຂະແໜງການກ່ຽວຂ້ອງ ແລະ ຈາກປະຊາຊົນ. ສ່ວນມາດຕະການໃນການເພີ່ມຄັງສຳຮອງເງິນຕາຕ່າງປະເທດ ດ້ວຍການຈັດຕັ້ງປະຕິບັດນິຕິກຳ ແລະ ມາດຕະການໃນການຄຸ້ມຄອງລາຍຮັບທີ່ເປັນເງິນຕາຕ່າງປະເທດໃນໄລຍະຜ່ານມາ ກໍເຮັດໄດ້ດີສົມຄວນ, ເຮັດໃຫ້ລະດັບຖານະເງິນຕາຕ່າງປະເທດ ສາມາດຮັບຮອງສະຖຽນລະພາບເງິນຕາ ແລະ ການຊຳລະສະສາງກັບຕ່າງປະເທດໄດ້ໂດຍພື້ນຖານ ແລະ ບັນລຸໄດ້ຄາດໝາຍທີ່ສະພາແຫ່ງຊາດຮັບຮອງ. ໃນຕໍ່ໜ້າ, ທະນາຄານແຫ່ງ ສປປ ລາວ ຈະສູ້ຊົນໃຫ້ລະດັບຄັງສຳຮອງໃຫ້ມີທ່າອ່ຽງເພີ່ມຂຶ້ນ ໃຫ້ບັນລຸເກີນ 5 ເດືອນ, ເຊິ່ງເຫັນວ່າມີທ່າອ່ຽງເປັນໄປໄດ້ສູງ ຕາມຫຼັກການສາກົນ Rule of Thumb ແມ່ນ 3 ເດືອນຂອງມູນຄ່າການນຳເຂົ້າ ກໍຖືວ່າເຮັດໄດ້ໂດຍພື້ນຖານແລ້ວ.